ແຍກຫ້ອງນອນຄືເກົ່າ ຫຼັງໝົດ. ຄືນ້ອງວ່າ ຄັນວ່າສົມມຸດວ່າເມຍສອງນີ້ ເຂົາເຈົ້າແຍກຫ້ອງນອນ ແບບເຫດຜົນອີ່ຫຍັງເຂົາຈັ່ງແຍກຫ້ອງນອນເນາະ? ຄືບໍ່ຢູ່ນຳກັນເລີຍຈັ່ງສະບາຍ ປະຢັດເງິນ ປະຢັດ ບໍ່ເຄີຍເນາະ ຫ້ອງອີກ ແຍກຫ້ອງ. ມັນກໍ ຄົນຫຍັງບໍ່ຮູ້ ມັນກໍຢູ່ນຳກັນບໍ່ໄດ້ເອງເນາະ. ແມ່ນ ແຕ່ເຫັນເຂົາເອົາເມຍສອງ ມີແຕ່ເຂົາແຍກຫ້ອງ. ເວົ້າ ຄິດວ່າເຮັດຄືບ່າວໄກ່ເວົ້ານຳ ແບບວ່າກໍຊິໄປນອນເພິ່ນ ເອົາແພ ເອົາຫຍັງ ຢູ່ໜ້າຫ້ອງກ່ອນ ພາດໜ້າຫ້ອງ. ບໍ່ແມ່ນ ແບບນັ້ນກໍມີເນາະ ແຕ່ເຮົາບໍ່ເຫັນ. ຄືຜົວຢູ່ເຮືອນນະ ຜົວເຮັດວຽກຫຍັງແດ່ ຖ້າເມຍ? ເອົາ ໜຶ້ງເຂົ້າເນາະ ໜຶ້ງເຂົ້າ ໜຶ້ງນ້ຳ ເຮັດຢູ່ເຮັດກິນ. ໂອ້ ຖ້າເຂົາຟັງຄວາມໄດ້ເນາະ ບາງເທື່ອ ສ່ວນຫຼາຍນີ້ ສ່ວນຫຼາຍນີ້ຜູ້ຊາຍໄດ້ເມຍສອງນີ້ ສ່ວນຫຼາຍແມ່ນເມຍເຮັດວຽກໜັກເນາະ. ແມ່ນ ຄືອ້າຍເຫັນເມຍສອງຄົນນີ້ໄປເຮັດວຽກ ຜົວນີ້ສະບາຍຂຶ້ນ ຄືນ້ອງວ່າຫັ້ນແຫຼະ ຢູ່ເຮືອນ ຢູ່ເຮືອນຊື່ໆ ບາງເທື່ອເຂົ້າກໍບໍ່ໜຶ້ງ. ແມ່ນລະວະ? ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຫຼັງຈາກທີ່ວ່າບ່າວຜູ້ໄທກັບບ່າວໄກ່ເນາະ ມາແຕ່ເຮືອນນ້ອງສາວໝຶກພີ່ນ້ອງເອີຍ ກະມາຕໍ່ທີ່ເຮືອນນ້ອງສາວດີພີ່ນ້ອງ. ໂອ້ ຕອນນີ້ມາຢູ່ທີ່ເຮືອນນ້ອງສາວດີລະ ນ້ອງສາວໝຶກກະຂຶ້ນຢູ່ເທິງເຮືອນນ້ອງສາວດີລະເນາະ. ນີ້ແມ່ນເຮືອນນ້ອງສາວດີ ເພິ່ນຕອກໄມ້ໃສ່ ກອນໄມ້ຫຍັງຮຽບຮ້ອຍແລ້ວພີ່ນ້ອງ ນີ້ເນາະ ຍັງບໍ່ທັນແລ້ວຊ້ຳ ຜູ້ເບື້ອງນັ້ນກໍຍັງ ແຕ່ວ່າໄມ້ກໍຍັງເຫຼືອຢູ່ ເພິ່ນຍັງບໍ່ໄດ້ເຮັດແລ້ວເນາະພີ່ນ້ອງເນາະ. ເພິ່ນກຳລັງເລີ່ມເຮັດພີ່ນ້ອງເອີຍ ກຳລັງເລີ່ມ ກໍຊິໄດ້ຂຶ້ນຢູ່ເທິງເຮືອນນ້ອງສາວດີເພິ່ນເນາະພີ່ນ້ອງເນາະ. ນີ້ຍັງຫ້ອງດຽວ ຫ້ອງດຽວຄືເກົ່າພີ່ນ້ອງເອີຍ ຍັງບໍ່ທັນໄດ້ສືບຕໍ່ຫຼາຍປານໃດເນາະພີ່ນ້ອງເນາະ. ດຽວຊິຂຶ້ນຢູ່ເທິງເຮືອນຂອງນ້ອງພີ່ນ້ອງເອີຍ. ຊິຂໍອະນຸຍາດຂຶ້ນກ່ອນພີ່ນ້ອງເອີຍ. ໂອ້ ສາວໃສ່ຊຸດສີແດງພີ່ນ້ອງເອີຍ ສີແດງແທງໃຈ. ບັດຊວນ ສະບາຍດີ. ສະບາຍດີ. ສະບາຍດີນ້ອງໝຶກ. ສະບາຍດີ. ມີແຕ່ຜູ້ງາມໆ ພີ່ນ້ອງເອີຍ ໃສ່ຊຸດສີແດງຄືກັນເລີຍ. ເປັນຕະລົມກັບເຮົາ. ອາກາດຮ້ອນພີ່ນ້ອງ. ໂອ້ ຍັງຄືເກົ່າເນາະ ຂະໜົກຂະໜົມ. ລືມຕົວ. ເຮົາກໍໃສ່ສີຟ້າ ຮ້ານດຽວກັນບໍ່ ຊຸມນ້ອງຊື້ນີ້? ງາມຂຶ້ນເນາະ. ຕ່າງ ງາມຂຶ້ນຫຼືງາມລົງ ຊຸມນ້ອງ? ງາມຂຶ້ນຫຼືງາມລົງ? ງາມລົງ. ໂຕພີ່ນ້ອງເອີຍ ມີລາສີ ມີອໍຣາເດີ ຄືເຂົາວ່າ ງາມກວ່າເກົ່າ. ໃສ່ຊຸດນີ້ຄືວ່າສີຫັດໆເນາະ ຊົງກໍສີຫັດໆ. ປົກກະຕິກໍຈ່ອຍຢູ່ເດ້ ນ້ອງກໍຈ່ອຍລົງເດ້ພີ່ນ້ອງເອີຍ ແຕ່ວ່າຊົງມັນຊົງຫັດຢູ່. ແມ່ນ ອ້ວນຂຶ້ນເນາະເມື່ອ ແມ່ນ ກິນເຂົ້າແຊບ ກິນເຂົ້າຫຼາຍເນາະ. ແມ່ນ. ເຄື່ອງຂາຍຄືບາງແທ້ນ້ອງເດ. ຂາຍດີບໍ່? ຍັງບໍ່ທັນໄປຊື້ ຂາຍຖະຫຼົມທະລາຍ ເນາະ. ແຕ່ກີ້ມາມື້ນັ້ນຂະໜົມຍັງເຕັມຢູ່ເດ້ ຫຼາຍເນາະ. ບໍ່ແມ່ນເບິດນ້ອງຫອມກິນຜູ້ດຽວບໍ່? ບໍ່ມີໃຜຊື້ກໍກິນເອງ. ບໍ່ໄດ້ມີງານບໍ່ຢູ່ບ້ານນີ້? ໃກ້ຊິມີແລ້ວເນາະ ເຂົາຊິເຮັດດອງ. ນ້ອງໃຜ? ດອງ ສາວສັງເກີ ສາວລ້ຽງງົວ ສາວລ້ຽງງົວ ສາວລ້ຽງງົວ. ຄືວ່າສາວລ້ຽງງົວເປັນແນວໃດ? ລາວໄປລ້ຽງງົວຕະຫຼອດ. ໂອ້ ລາວສາວລ້ຽງງົວ. ສົມພໍສົມໝາຍຈັ່ງບໍ່ເຫັນລາວເນາະ ບ່າວໄທເນາະ. ແມ່ນ ລາວໄປທ່ຽວລ້ຽງງົວຕະຫຼອດພີ່ນ້ອງເອີຍ. ເອົາງົວລ້ຽງເນາະ ມັນຊິເຮັດດອງ. ບ້ານໃດລະກໍລາວນະ? ຕຳຫຼວງບໍ່? ແມ່ນ ບ້ານຕຳຫຼວງ. ໂອ້ ຄ່າດອງເທົ່າໃດ? ເອົ້າ ບໍ່ຮູ້ເນາະ 20 ບໍ່? 20 ລ້ານ ຄ່າດອງຮະ. ເຂົາຍັງບໍ່ຈ່າຍສົດ. ໂອ້ 20 ລ້ານຍັງຕິດໜີ້ຢູ່. ຕິດໜີ້ຈັກເທົ່າໃດກໍຕິດໜີ້ບໍ່ຮູ້. ສະແດງວ່າແພງເຕີບເດ້ 20 ລ້ານເນາະ. ເຂົ້າໃຈໜ້າຈະປະມານ 10 ລ້ານເນາະ. 10 ລ້ານ ເຂົ້າໃຈແລ້ວ ກໍໄດ້ຍິນເຂົາເຈົ້າເວົ້າ. ກິນອີ່ສັງຕອນເຂົາເຈົ້າເອົານາງໄປສົ່ງນະ ສົ່ງນາງນະ? ງົວ ແລ້ວກໍໂຕໝູ ທາງເຮືອນເຈົ້າບ່າວຮັບເດ້. ອ້າວ ສະແດງວ່າກັບມາເຮັດນ້ອງຢູ່ເຮືອນເຈົ້າສາວນີ້ຕ້ອງໄດ້ເສຍອີກບໍ່? ແມ່ນ ເສຍອີກເນາະ ໂຕໝູໄກ່ອີກ ເສຍໝູເສຍໄກ່ອີກ. ແມ່ນ. ຄິດວ່າກິນເທື່ອດຽວແລ້ວກໍແລ້ວ ບໍ່ແມ່ນ ມາເສຍອີກ ປະມານສອງເທື່ອ ສາມເທື່ອພຸ້ນ. ອັນນັ້ນແບບເຂົາໄປສົ່ງນາງຊື່ໆເນາະ ເຂົາຍັງບໍ່ທັນເຮັດດອງ. ມັດແຂນ ຄືທາງຕາໂອຍນີ້ປະມານສາມສີ່ເທື່ອພຸ້ນໃດ໋. ຄືກັນແລ້ວເນາະ. ກໍຄືກັນບໍ່? ແມ່ນ. ແຕ່ກ່ອນຈະໄປສົ່ງນາງກໍມັດແຂນແລ້ວຢູ່ເຮືອນ. ແມ່ນ ຮອດເຮືອນເຈົ້າບ່າວເຂົາກໍມັດອີກເນາະ. ແລ້ວຊິກັບມາເຮັດງານໃຫຍ່ອີກ. ແມ່ນ. ພີ່ນ້ອງເອີຍ. ຄືບໍ່ເຮັດບາດດຽວໂລດ ມັນແລ້ວ ເຮັດງານໃຫຍ່ແລ້ວກໍຕ້ອງເຮັດງານ ມັນບໍ່ໄດ້ ຕ້ອງຮີດອີກເນາະ ເປັນຮີດແມ່ນບໍ່? ສົມມຸດວ່າ ຄືຊຸມນ້ອງມື້ໜ້າມື້ໃນໄດ້ຜົວທາງລາວ ຫຼືທາງໄທນີ້ ໄດ້ເຮັດແບບນັ້ນຄືກັນບໍ່? ເຮັດບໍ່ ບໍ່ເນາະ ເຮັດດອງເລີຍກໍໄດ້ ຕ້ອງຮີດໃຜຮີດມັນເນາະ ມີເງິນມີຄົບທຸກຢ່າງ ເຮັດດອງເລີຍກໍໄດ້ ເຮັດດອງເລີຍກໍໄດ້ ເຮັດບາດດຽວເລີຍ ຄືແບບທາງຊຸມນ້ອງມີແຕ່ມັດແຂນຕອນໄປສົ່ງນາງແລ້ວແລ້ວເລີຍ ແມ່ນ ໂອ້ ສະແດງວ່າຄັນເອົາແບບຄົນແບບແທ້ ແບບຊົນເຜົ່າເຂົາເຈົ້າເອງນີ້ ເຮັດແບບສາມສີ່ເທື່ອແມ່ນບໍ່? ແມ່ນ ຄັນເອົາທາງລາວນີ້ ສົມມຸດວ່າເຂົາຈະເຮັດບາດດຽວກໍໄດ້ ໄດ້ ສະແດງວ່າມອບເງິນໃຫ້ແລ້ວກະແກ່ຮີດ ແລ້ວກະເອົາກັນໄປເລີຍພີ່ນ້ອງເອີຍ ໄປສົ່ງເລີຍ. ສ່ວນຫຼາຍບໍ່ທັນໄດ້ແຕ່ງນີ້ ເຂົາເຈົ້າໄປສົ່ງຄືກັນເນາະ ສົ່ງນາງເນາະ ສົ່ງຜູ້ຍິງໄປຢູ່ເຮືອນຜົວ ໄປສົ່ງກ່ອນບໍ່? ບໍ່ມີບໍ່ ເຂົາສົ່ງເອົາຜູ້ບ່າວມາສົ່ງຢູ່ເຮືອນເມຍນະ ມີບໍ່? ບໍ່ມີເນາະ ມີແຕ່ດຽວໄປຄົນຕ່າງປະເທດ ມີແຕ່ຄົນຫວຽດເນາະ ຄົນລາວຜູ້ໜຶ່ງ ຄົນປາກເຊ ມາຢູ່ພີ້ ກໍມາອາໄສຢູ່ພີ້ ໂອ້ ຄົນຫວຽດສອງຄົນເນາະ ຖ້າວ່າບໍ່ມີຕັ້ງຫຼັກຖິ່ນຖານ ແລ້ວກໍຕ້ອງມາຢູ່ເຮືອນເມຍພີ່ນ້ອງເອີຍ ແຕ່ກໍຕ້ອງໄດ້ອອກເຮືອນຕ່າງ ຕັ້ງເຮືອນຕ່າງຫາກ ນ້ອຍກໍເປັນເຮືອນເຮົາອີກ ແບບວ່າ ຄືຄົນຫວຽດມາເອົາເມຍຢູ່ນີ້ ເຮັດເຮືອນຕ່າງຫາກບໍ່? ລາວອອກເຮືອນຕ່າງຫາກເນາະ ເຂົາຂາຍເຄື່ອງ ເອົາແບະເນາະ ຜູ້ໜຶ່ງຂາຍເຄື່ອງ ຜູ້ໜຶ່ງບໍ່ໄດ້ຂາຍ ເວົ້າບໍ່ໄດ້ນະ ແຕ່ຫົວ ສະແດງວ່າ ຄັນວ່າສົມມຸດວ່າເຂົາເອົານີ້ ບ່າວຫວຽດນີ້ ເຂົາຈະເມືອບ້ານເຂົາກໍໄດ້ບໍ່? ໄດ້ນະ ໄດ້ ຄັນວ່າເຂົາບໍ່ມີເມຍເນາະ ເຂົາມີເມຍແລ້ວ ເອີ ເພິ່ນລາວມາເອົາເມຍ ສອງຄົນ ອໍ ເອົາສອງເມຍ ເອົາເມຍສອງ ເອົາ ບໍ່ເປັນຫຍັງບໍ່ ເຈົ້າຄືທາງນ້ອງແບບເອົາເມຍສອງ ກໍບໍ່ເປັນຫຍັງເນາະ ແບບວ່າເມຍເຂົາເຈົ້າກໍຢູ່ບ້ານເຂົາເອງເດ້ ແບບວ່າເຂົາມາເອົາ ຕອນນັ້ນເນາະ ຜູ້ໜຶ່ງເມຍເຂົາຮູ້ແລ້ວ ເຂົາມານຳຮອດບ້ານຂ້ອຍເລີຍ ໂອ້ ໂອ້ ເມຍເຂົາມານຳ ດຽວນີ້ເຂົາປະກັນແລ້ວເນາະ ປະທາງພຸ້ນແລ້ວ ແລ້ວມາເອົາຢູ່ແຕ່ກະທາງນີ້ ແມ່ນ ໂອ້ ພີ່ນ້ອງເອີຍ ຄັນເຕັມໃຈນີ້ເອົາໄດ້ເນາະ ສາມສີ່ກໍໄດ້ບໍ່? ໄດ້ເນາະ ຢູ່ຕ່າງແກ ຢູ່ນຳກັນ ຢູ່ນຳກັນ ຕິດກັນຕະຫຼອດ ໂອ້ ຕ້ອງປຸກໃຫ້ເຮືອນຢູ່ຫຼັງນີ້ ຫຼັງນີ້ເປັນຕູບເປັນຕູບໄປ ແມ່ນ ສູງສຸດນີ້ຕາມນ້ອງເຫັນໃນແບບບ້ານນ້ອງ ຫຼືວ່າບ້ານອື່ນ ຈັກຄົນເຂົາຢູ່ນຳກັນ? ສອງຄົນເນາະ ມີແຕ່ສອງຄົນ ສອງຄອບຄົວ ສອງຄົນແຫຼະ ແຕ່ວ່າເຮັດຫ້ອງຕ່າງຫາກ ຕ່າງຫາກ ເຮືອນຢູ່ນຳກັນກໍໄດ້ເນາະ ແບບວ່າ ໂອ້ ແມ່ນແຫຼະເນາະ ຢູ່ສ່ວນບ້ານນັ້ນເນາະ ໄປໃສນະ ເຮັດວຽກເຮັດງານເນາະ ແຕ່ວ່າຕ່າງແຕ່ນອນເນາະ ຫ້ອງຕ່າງ ນອນນະຫ້ອງໃຜຫ້ອງລາວ ແຕ່ວ່າເຮັດວຽກເຮັດນຳກັນ ແມ່ນ ເຮັດວຽກນຳກັນ ກິນເຂົ້ານຳກັນ ແຕ່ເຮັດຫ້ອງນອນຕ່າງ ໄປໄຮ່ໄປສວນນີ້ໄປນຳກັນເບິດ ກະດີໜ້ອຍໜຶ່ງໄດ໋ ເຂົາມີຄວາມສາມັກຄີກັນໄດ໋ບໍ່ໄກ ເພາະວ່າເຂົາເຈົ້າເຮັດວຽກ ຢາກຫ້ອງນອນຄືເກົ່າ ຫຼັງໝົດ ຄືນ້ອງວ່າ ຄັນວ່າສົມມຸດວ່າເມຍສອງນີ້ ເຂົາເຈົ້າແຍກຫ້ອງນອນ ແບບເຫດຜົນອີ່ຫຍັງເຂົາຈັ່ງແຍກຫ້ອງນອນເນາະ ຄືບໍ່ຢູ່ນຳກັນເລີຍຈັ່ງສະບາຍ ປະຢັດເງິນ ປະຢັດ ບໍ່ເຄີຍເນາະ ຫ້ອງອີກ ແຍກຫ້ອງ ມັນກະ ເຫດຜົນຫຍັງບໍ່ຮູ້ ມັນກະຢູ່ນຳກັນບໍ່ໄດ້ເອງເນາະ ແມ່ນ ແຕ່ເຫັນເຂົາເອົາເມຍສອງ ມີແຕ່ເຂົາແຍກຫ້ອງ ຄັນນອນຫ້ອງດຽວກັນມັນກະຈັກຊິປິ່ນຫາຜູ້ໃດເນາະ ບາງທີຈັກຊິກອດຜູ້ໃດ ອາກາດໜາວ ຢູ່ຫ້ອງນອນສາມຄົນມັນກໍອຶດອັດເດ້ ຕ້ອງໄດ້ແຍກເນາະ ໂອ້ ບາງທີອາກາດຮ້ອນໆນີ້ນອນອຶດອັດ ຄັນມີຫ້ອງມີແອໄຄແນ່ ຢ້ານບໍ່ມີ ແບບລັກສະນະຄືອ້າຍໄດ້ຍິນເຂົາເວົ້າ ແບບເວລາເຂົາເຈົ້າຊິມາຢູ່ນຳຜູ້ໃດກ່ອນນີ້ ເຂົາເອົາແພມາພາດກ່ອນແມ່ນບໍ່? ພາດຢູ່ໜ້າຫ້ອງຜູ້ນັ້ນ ບໍ່ເຖິງ ຍັງບໍ່ເຄີຍໄດ້ຍິນ ແຕ່ວ່າອີງຕາມທາງຜູ້ຊາຍເນາະ ບາງເທື່ອເຂົາ ຖ້າສົມມຸດຂ້ອຍກັບມຶງເອົາຜົວນຳກັນຫັ້ນນະ ເອີ ສົມມຸດ ບາງເທື່ອກະເຂົາໃນໃຈເຂົາຄິດຢາກໄປນອນນຳເຂົາກໍໄປເນາະ ແມ່ນ ກໍບໍ່ ເອົາ ບໍ່ໄດ້ບອກນ້ອງມຶກກ່ອນບໍ່ ຫຼືວ່າບອກນ້ອງນີ້ວ່າ ເອີ ອ້າຍຊິໄປນອນນຳນ້ອງມຶກ ເດີ ຕາມໃຈເຂົາເນາະ ແບບວ່າເຮົາຢູ່ນຳເຂົາແລ້ວ ເວົ້າ ຄິດວ່າເຮັດຄືບໍ່ໄກເວົ້ານຳ ແບບວ່າກໍຊິໄປນອນນຳເພິ່ນ ເອົາແພເອົາຫຍັງ ຢູ່ໜ້າຫ້ອງກ່ອນ ພາດໜ້າຫ້ອງ ບໍ່ແມ່ນ ແບບນັ້ນກໍມີເນາະ ແຕ່ເຮົາບໍ່ເຫັນ ບໍ່ເຄີຍເນາະ ຍັງ ຢ້ານວ່ານ້ອງໄດ້ຍິນເຂົາເວົ້າເດ້ຊະ ບໍ່ ບໍ່ໄດ້ຍິນ ບໍ່ໄດ້ຍິນ ຄືແບບຊຸມນ້ອງ ສົມມຸດວ່າມື້ໜ້າມື້ໃນ ແບບນັ້ນກໍມີເນາະ ບາງເທື່ອຄືຢູ່ອ້າຍເວົ້າຫັ້ນລະ ເຂົາເອົາໃຜ ເອົາໃຜ ເອົາໃຜໄປຂວາງແບບເປີດປະຕູອະ ແມ່ນ ເຮັດເປັນສັນຍະລັກໃຫ້ຮູ້ເດ້ ເປັນສັນຍານຮູ້ ເພາະວ່າຄືນນີ້ຊິໄປຫາຜູ້ນັ້ນຜູ້ນີ້ ຕາລາງເດ້ ອ້າວ ຄືຊຸມນ້ອງໃນຊັ້ນມື້ໜ້າ ໃຜຊິບໍ່ແຫວງເນາະ ອະນາຄົດມື້ໜ້າ ສົມມຸດວ່າຊຸມນ້ອງໄດ້ຜົວຄົນດຽວກັນນີ້ ໃຫ້ເຂົາເຈົ້າເຮັດແບບໃດເອົາ ໃຫ້ບອກບໍ່ວ່າມື້ນີ້ຊິໄປຫາຜູ້ນັ້ນເດີ ບໍ່ ບໍ່ບອກກໍໄດ້ ແມ່ນແບບຢູ່ຕ່າງ ຕອນເອົາກ່ອນ ຕອນທຳອິດຫັ້ນວ່າຊິເຮັດ ຕ້ອງຢູ່ນຳຂ້ອຍຕະຫຼອດ ແລ້ວກໍເວົ້າວ່າ ສົມມຸດ ອຸ້ຍ ຕາຍໄດ້ ແຕ່ວ່າຢາກ ອໍ ອັນນີ້ເປັນບົດຮຽນ ເປັນແບບ ຢາກໄປຢູ່ນຳຜູ້ໃດກໍໄດ້ນະ ຄວາມໝາຍນະເນາະ ແມ່ນ ຕອນນີ້ຜູ້ໜຶ່ງສົມມຸດເນາະ ຕອນແລງໄປນອນນຳດີ ມື້ອື່ນນອນນຳຂ້ອຍກໍໄດ້ ໂອ້ ໄປນອນນຳຂ້ອຍ ຕ້ອງປ່ຽນໄປປ່ຽນມາແບບນັ້ນເນາະ ແມ່ນ ສົມມຸດວ່າສີ່ຫ້າມື້ຈັ່ງໄປຫາກໍໄດ້ບໍ່? ໄດ້ເນາະ ບໍ່ໄດ້ ມັນດົນໂພດເນາະ 4-5 ມື້ມັນດົນໂພດຕິ. ບໍ່ໄດ້ເອົາ. ແມ່ນຄວາມນ້ອງດີ ນ້ອງດີວ່າບໍ່ໄດ້ເດ້ ນ້ອງດີວ່າ. ເອົາ ຢ່າປ່ຽນວຽກສັ່ງເນີຍ ເພາະວ່າມັນດົນໂພດພີ່ນ້ອງເອີຍ. ຕ້ອງປະມານ ຊ້າສຸດປະມານ 2 ມື້ 3 ມື້ບໍ່ ສ່ຳນີ້ພໍດີເນາະ. 2 ມື້ກໍພໍດີ. 2 ມື້ແລ້ວໄປຫາຜູ້ໜຶ່ງ. ແມ່ນ. ຄັນ 3-4 ມື້ແລ້ວມັນດົນໂພດ. ໂອ້ ຄັນເລື່ອງເຮັດວຽກເຮັດງານນີ້ບໍ່ມີບັນຫາກັນເນາະ. ແມ່ນ. ແບບໄປໄຮ່ໄປສວນນີ້ຕ້ອງໄປນຳກັນບໍ່? ແມ່ນ. ແລະຜົວຢູ່ເຮືອນ ຫຼືວ່າຜົວໄປນຳຄືກັນ? ຜົວບໍ່ໄປກໍໄດ້. ນອນຖ້າຢູ່ເຮືອນເນາະ. ແມ່ນ. ສູບຈົນ ສູບດົນເຕີບເດ້ ເບິດ ກັນແລະ. ຕົດເຈ. ສະບາຍດີເດີປ້າເງິນ ວ່າຊ່ວຍລືມພາຍລົງ ພາຍຖົງຜິດແພງເນາະ. ເງິນບໍ່ຮອດ ໄປບໍ່ຮອດລ້ານ. ຊິເອົາໄປຊື້ເຄື່ອງບໍ່? ຕອນແລງຈຶ່ງໄປ. ໂອ້ ຄັນບໍ່ຝົນຕົກ. ອັນເຄື່ອງຈຸນີ້ໄດ້ສະໜອງຈ່າຍໝົດແລ້ວບໍ່? ຈ່າຍໝົດແລ້ວ. ຍັງຕິດໜີ້. ອໍ ແຕ່ວ່າ ວ່າເງິນເກັບໝູ ເຢ້ ຫາກໍໄດ້ 200,000. ເງິນມັນເກັບ ມີຢອດກະປຸກ ພໍດີແລ້ວ ມື້ໜ້າມາເມົາ ຈັບກະປຸກໄປພີ່ນ້ອງເອີຍ. ໄປເອົາໄປເລີຍ. ອໍ ຄັນເວລາເຂົາມານັ່ງກິນເບຍ ນ້ອງນັ່ງຢູ່ໃສ? ຂ້າງກະປຸກເນາະ. ບໍ່ໄດ້ຢູ່ເຮືອນ ໄອ້ພຸ້ນຢູ່ຕະຫຼາດ. ໂອ້ ກິນຢູ່ຕະຫຼາດ. ອໍ ກໍຢູ່ນີ້ຢ້ານເຂົາເຈົ້າອັນນັ້ນ ຢ້ານລັກເຄື່ອງ. ບໍ່ ເຂົາບໍ່ໄດ້ລັກ ແຕ່ວ່າກິນເບຍຈົນໄດ້ເຂົາເມົາ ຈະໄດ້ໄປຖອກເບຍ. ເຂົາຍັງເລີຍ. ແມ່ນ. ນອນບໍ່ໄດ້ ບໍ່ມີບ່ອນນອນ. ວ່ານ້ອງນອນຢູ່ນີ້ເລີຍພີ່ນ້ອງເອີຍ. ກິນຢູ່ນີ້ເລີຍນີ້ ຫ້ວຍ ຢ້ານລູກຄ້າທັນຈັບ ເອົາຕົວໃດກໍຈັບແລ້ວບາງທີເນາະ. ຍັງບໍ່ເຄີຍ ແບບວ່າບໍ່ເຄີຍຢູ່ນີ້. ນັ້ນແຫຼະ ເວລາແຂກມາແບບ ໄປນັ່ງກິນຢູ່ຕະຫຼາງ ຕະຫຼາງເຮືອນສາວນ້ອຍ. ແມ່ນ. ອັນນັ້ນກະປຸກອອມເງິນບໍ່? ອອມເງິນນ້ອງບໍ່? ນ້ອງບໍ່ຢ້ານວ່າເຂົາຈັບໄປເລີຍບໍ່? ຕູ້ເຊັບນ້ອງນະ. ບໍ່ຢ້ານ. ກະປຸກອອມສິນ. ມັນເບົາໆເດ້ພີ່ນ້ອງເອີຍ. ຂ້ອຍຢູ່ເຮືອນຕະຫຼອດ. ເອີ ຂ້ອຍຈົນຍົກບໍ່ໄດ້. ໜັກເງິນ ໜັກໆເນາະ. ໜັກເງິນຕິ ຄັນຍົກບໍ່ ເປັນ. ໃຫຍ່ ເສີດ. ຂາຍເບີລະເບີ 100,000. ຂະໜົມສ່ວນຫຼາຍລາຄາບໍ່ຮອດຖົງ 10,000 ບໍ່? ມີບໍ່ຮອດ 10,000 ນະ ຂະໜົມ? ຖົງ 5,000 ໄດ້ບໍ່? ຢາກໄດ້ຖົງ 10,000. ບໍ່ ປົກກະຕິນ້ອງຂາຍຫັ້ນນະ ມີແຕ່ 5,000 2,000. ບໍ່ ກໍຢາກໄດ້ຖົງ 10,000 ກໍໄດ້ ຂາຍໃຫ້ເນາະ ຖົງ 10,000. ເອີ ແພງໆ ເນາະ. ຢາກໄດ້ນ້ອງຊິຂາຍໃຫ້. ເອີ ຖົງ 10,000. ຖົງ 5,000 ນັ້ນນ້ອງຊິຂາຍ 10 ອີກ. ເພາະວ່າຄືນ້ອງວ່າ ຄັນເຮົາຂາຍແພງກະເດັກນ້ອຍບໍ່ມີເງິນຊື້. ເຂົາບໍ່ມີເງິນຊື້. ຂາຍລາຄາ ເອົາລາຄາທີ່ຕ່ຳໆ ຄືໄປຂາຍເຄື່ອງຢູ່ບ້ານໂລດ ໄລ່ເດັກນ້ອຍ. ເປັນແນວໃດ? ເດັກນ້ອຍຂີ້ດື້ແຮງເນາະ. ເຂົາລັກຂະໜົມບໍ່? ໂອ້ ເຂົາຊິລັກຄືເນາະ ແຕ່ວ່າຊຸມຂ້ອຍມາສີ່ຄົນ ຂີ້ດື້ແຮງເດັກນ້ອຍບ້ານໂລດ. ເຂົາຢ້ານເດ້ເນາະ. ເຕີງມັນເປັນອັນນັ້ນ ໃຊ່ ບໍ່ຕ້ອງໃສ່ໝາກເກາະແລະ ໃສ່ຫົວເດັກນ້ອຍບໍ່ສົດ. ຕັນເມົາເບຍວະ. ໃຫ້ຕະພຶດຕະພືເດ້ເນາະ. ເບຍມັນເປັນຫຍັງຕັກ ເອົາຫຍັງໄປແດ່ ຊຸມນ້ອງໄປຂາຍນີ້? ເບຍຂະໜົມເນາະ. ເບຍຂະໜົມ ແລ້ວກະເປັບຊອກເປັບຊີ. ແມ່ນ ຢາສູບແມ່. ຈາມເອັນມີບໍ່? ຈາມເອັນບໍ່ໄດ້ເຮັດບໍ່? ມີ ເຮັດ. ຈາມຫົວໃຈ. ຈາມໃຈກໍມີເນາະ ແຕ່ເຂົາບໍ່ຢາກເອົາ. ໄປປີ້ງຢູ່ພຸ້ນບໍ່ ຫຼືປີ້ງແລ້ວຈະເອົາໄປຂາຍ? ປີ້ງຢູ່ບ້ານເຂົາເນາະ. ເອີ ມັນຈັ່ງສຸກແບບອັນນີ້ດ້ວຍເນາະ. ຄັນປີ້ງຕົວນີ້ມັນກໍເຢັນກ່ອນແລ້ວ. ປີ້ງຕົວນີ້ມັນກໍກິນບໍ່ໄດ້ແລ້ວ. ຄືຜົວຢູ່ເຮືອນນະ ຜົວເຮັດວຽກຫຍັງແດ່ ຖ້າເມຍ? ເອົາ ຕ້ອງໜຶ້ງເຂົ້າເນາະ. ໜຶ້ງເຂົ້າ ນ້ຳ ເຮັດຢູ່ເຮັດກິນ. ໂອ້ ຖ້າເຂົາຟັງຄວາມໄດ້ເນາະ. ບາງເທື່ອ ສ່ວນຫຼາຍນີ້ ສ່ວນຫຼາຍນີ້ຜູ້ຊາຍໄດ້ເມຍສອງນີ້ ສ່ວນຫຼາຍແມ່ນເມຍເຮັດວຽກໜັກເນາະ. ແມ່ນ. ຄືອ້າຍເຫັນເມຍສອງຄົນນີ້ໄປເຮັດວຽກ ຜົວນີ້ສະບາຍຂຶ້ນ ຄືນ້ອງວ່າຫັ້ນແຫຼະ ຢູ່ເຮືອນ. ຢູ່ເຮືອນຊື່ໆ ບາງເທື່ອເຂົ້າກໍບໍ່ໜຶ້ງ. ແມ່ນລະວະ? ແມ່ນ. ອາຫານການກິນໃຜຫາເອົາ? ເມຍ. ເມຍຫຼືຜົວ? ເມຍ. ຄັນວ່າພວກປະເພດຜັກໜໍ່ໄມ້ຫຍັງກໍເມຍ ປາຢູ່ໃນນ້ຳກໍຜົວໄປເນາະ. ໂອ້ ບາງເທື່ອເມຍຢາກໄປກັບຜົວກໍໄດ້ ໄປໃສ່ມອງໃສ່ຫຍັງ. ໄປໃສ່ມອງ ຕ້ອງໄປເບິດສອງບໍ່ ຫຼືໄປຜູ້ດຽວ? ໄປເບິດສອງກໍໄດ້. ບໍ່ຢາກໄປ. ເອີ ອັນນີ້ອີງຕາມຜູ້ຢາກໄປເນາະ ບາງທີເມຍຢາກໄປກໍໄປເນາະ ຄັນເມຍບໍ່ຢາກໄປກໍຢູ່. ຄືແບບໄປໃສ່ມອງເນາະ ແບບເຂົາໄປນຳນ້ອງມຶກ ນ້ອງມຶກຕະຫຼອດນີ້ ຊວນແຕ່ນ້ອງມຶກໄປໃສ່ມອງນີ້ ຜິດກັນແລ້ວແບບນັ້ນ. ຄຽດບໍ່? ໄປເມືອແກແບບນັ້ນ. ເອີ ຜູ້ໜຶ່ງຕ້ອງເມືອແລ້ວແມ່ນບໍ່? ຜິດກັນ. ແມ່ນ. ລັກສະນະ ມັນແບບລັກສະນະເຂົາບໍ່ແພງເຮົາແມ່ນບໍ່? ແມ່ນ. ໃຜໂທມາເນາະ? ໃຜໂທມາເນາະ? ຄືຍິ້ມຫວານໃສຄັກແທ້. ງຽບເລີຍ ເຟສຂ້ອຍບໍ່ມີ ບໍ່ມີໃຜເຊັດນຳ. ຄືວ່ານ້ອງປ່ຽນເຟສ? ນ້ອງເຟສໃໝ່ບໍ່ ນ້ອງດີ? ບໍ່ໄດ້ປ່ຽນ ແຕ່ວ່າເຟສນັ້ນມັນລັອກ. ມັນລັອກ. ກໍປ່ຽນເຟສໃໝ່ແລ້ວ. ໃຫ້ເຂົາແປງ ເອີ ກໍຊ້ຳເຟສໃໝ່. ໃຫ້ເຂົາແປງກໍແປງບໍ່ໄດ້. ບໍ່ໄດ້ປ່ຽນແຕ່ເຟສ ຄືວ່າບໍ່ໃຫ້ ບໍ່ໃຫ້ເຂົາເຂົ້າລະຫັດເກົ່າກໍບໍ່ໄດ້ບໍ່? ຫຼິ້ນເຟສໃໝ່ແລ້ວ ເຟສ ເຂົາກໍຄືກັນ ຖ້າໃຜເປັນແບບນັ້ນກໍມັນຫຼິ້ນ ເອົ້າ ບໍ່ໄດ້. ຕອນນີ້ໃຊ້ເຟສໂຕໃດຊະນ້ອງດີ? ອີນ້ອງດີໂຕອ້ວນ. ຄືກັນ. ອັນດຽວ ຊື່ອັນດຽວ ຕົວລາວເນາະ. ແມ່ນ. ນ້ອງຄືບໍ່ຕັ້ງຕົວໄທໃສ່ ມັນຈະຄົ້ນຫາງ່າຍ. ຈັກໜ້ອຍໃຫ້ ບໍ່ໄດ້ປ່ຽນເຟສ ແຕ່ຫຼິ້ນເຟສໃໝ່ຊື່ໆ. ສະແດງວ່າຫ້ອງລະຫັດນ້ອງຈື່ຕິ? ບໍ່ ຂ້ອຍບໍ່ໄດ້ຕັ້ງ ເຂົາຕັ້ງໃຫ້. ຕັ້ງເຟສໃໝ່ຮຽບຮ້ອຍແລ້ວ. ປ່ຽນຊື່ມັນຕ້ອງໄດ້ໃຊ້ລະຫັດຜ່ານເດ້. ຜູ້ໃດຕັ້ງໃຫ້ນ້ອງເອົາ? ອາທິດ. ນະ ແມ່ນມັນຈະບໍ່ທັນ ກໍໃສ່ເຟສຕົວລາວເລີຍກໍໄດ້ ຊິເປັນຫຍັງ ເນາະ. ເຟສແບບຊື່ຄືເກົ່າແມ່ນບໍ່? ໂອ້ ອີນ້ອງອີໂຕອ້ວນ ພີ່ນ້ອງເອີຍ. ຕົວລາວ ເຫັນຢູ່ນ້ອງທັກແຊັດຫາ ຄິດວ່າ ເອົ້າ ຄິດວ່າຜູ້ສາວທາງໃດອີກວະ. ເຟສປອມ. ຄິດວ່າເຟສປອມວະ. ເຟສປອມ ເຟສສຳຮອງເດ້. ຄິດວ່າເຂົາແຮັກເຟສຊະດອກວ່າ. ນ້ອງບໍ່ເຄີຍຫຼິ້ນເຟສ ສອງສາມອັນ ມີແຕ່ເຟສດຽວ. ມັນເປັນແນວໃດ ມັນຄືລັອກ? ເອົ້າ ບໍ່ຮູ້ຄືກັນ ມັນເປັນອັນເປັນສອງມື້ ນ້ອງກະຖ້າເບິ່ງ ຄິດວ່າມັນ ດຽວກໍໄປມັນເຊົາເອງ. ຄິດວ່າ ຢ້ານວ່ານ້ອງໄປແຊເຂົາໄລຟ໌ສົດໃນເຟສໃນຫຍັງນະ. ບໍ່. ຄືວ່າຜູ້ໄທ ມີຫຼາຍຄົນເປັນຄືຂ້ອຍເດ້ ໃຜກໍ ເບິ່ງໜັງຈີນບໍ່? ບໍ່. ບໍ່ ບໍ່ເຄີຍເບິ່ງ. ແພງກັນສະໜັ່ນຢູ່ພີ່ນ້ອງ. ຄືເບົາ ສາກມີດໃສ່ກັນຕະຫຼອດທຸກສາກ. ຖືວ່າອີກປະມານຈັກມື້ ໂຕນ້ອງວ່າມີງານນະ ເຂົາຊິເຮັດດອງນະ? ໃກ້ແລ້ວເນາະ. ເຂົາຕັດແລ້ວກ້ວຍ. ເອົ້າ ຄືຕັດກ້ວຍຊະ? ເອົ້າ ເຮັດດອງຕັດກ້ວຍ. ເຮັດດອງ ເຂົາໄວ້ຮັບແຂກ ເຂົາຈຳຮີດ. ເອົາກ້ວຍຫັ້ນບໍ່ ເຮັດດອງຫັ້ນ? ເອົ້າ ຄັນບໍ່ມີກ້ວຍເຮັດບໍ່ໄດ້. ເອີ ຄືຈຸອ້າຍຄົນລາວໄຄ ແບບ ກ້ວຍເຮົາ ເຮົາກໍມີຄືກັນນະ ກ້ວຍ ມີຄືກັນ ເຮົາກໍໄດ້. ມີຫຼາຍຄືກັນບໍ່? ມີກ້ວຍບໍ່ຫຼາຍ. ບາງບ່ອນມີ ບາງບ່ອນບໍ່ມີ. ຮອດສາມສີ່ເປົາ. ເປັນຫຍັງຄືຊິເຮັດງານດອງແລ້ວຕັດກ້ວຍບໍ່? ເຂົ້າຕົ້ມກໍຫຼາຍ. ຕັດເຮັດຫຍັງກ້ວຍນະ? ເຂົາຊິຈຳຮີດແດ່ ແລ້ວກໍເອົາໄວ້ຮັບແຂກໃຫ້ເຂົາກິນເນາະ. ໃສ່ ບາງເທື່ອກໍແບບພີ່ນ້ອງມາກໍໃສ່ໃນກະຕົງໃຫ້. ຕັດກ້ວຍສຸກຫຼືຕັດກ້ວຍດິບ? ກ້ວຍດິບເນາະ. ກ້ວຍດິບເອົາໄວ້ໃຫ້ມັນສຸກ. ກ້ວຍສຸກແລ້ວ ມາບົ່ມ. ຖ້າກ້ວຍສຸກແລ້ວແມ່ນຈັດງານດອງ. ແມ່ນ. ໂອ້ ພີ່ນ້ອງເອີຍ. ມາກ້ວຍເຮີບໆໜ້ອຍໜຶ່ງ. ກ້ວຍມັນອອກກ້ວຍເດ້. ມາກ້ວຍເຮີບໜ້ອຍໜຶ່ງ ແລ້ວເຂົາເອົາຄົນແບບໄປຊ່ວຍວຽກ ໄປເຮັດເຂົ້າຕົ້ມອີກ. ໂອ້ ລັກສະນະໃຫ້ບັກກ້ວຍເປັນເວລາບອກວ່າຊິແຕ່ງມື້ໃດ. ແມ່ນ ເຫັນກ້ວຍເຮີບໆໜ້ອຍໜຶ່ງ ແລ້ວເຂົາກໍ ສົມມຸດວ່າກ້ວຍບໍ່ສຸກ ເຮັດບໍ່ໄດ້ອີກບໍ່? ບໍ່ໄດ້ເນາະ. ເອີ ເຂົາກໍຕາມາກ້ວຍເຮີບ ແລ້ວກໍເຂົາກໍ ຫາບອກ ຫາບອກຄົນ ບອກມື້ບອກວັນ. ແມ່ນ ໄປຕຽນທາງເຈົ້າບ່າວເນາະ ວ່າຊິເຮັດດອງແລ້ວ ເຂົາກະຫາຄົນຊ່ວຍເຮັດວຽກຢູ່ເຮືອນເຂົາ ພວກແບບຜູ້ສາວໄປຊ່ວຍ. ສະແດງວ່າໄປຕັດກ້ວຍນະ ຕ້ອງເບິ່ງໂຕໃດມັນຊິສຸກຊ້າສຸກໄວເນາະ. ແມ່ນ ເອົາມາກ້ວຍໂຕມັນ ຊິສຸກໄວ ແກ່ ໆ. ເອົາໂຕມັນແກ່ໆເນາະ. ນັ້ນໄດ໋ພີ່ນ້ອງເອີຍ ຮີດຄອງທາງເພິ່ນ. ຄັນມື້ໃດຊິແຕ່ງງານນີ້ ຕ້ອງໄດ້ຕັດກ້ວຍໄວ້ກ່ອນ ກ້ວຍດິບທີ່ວ່າເຮີມແດ່. ແບບລັກສະນະບໍ່ຮູ້ມື້ຮູ້ວັນເນາະ ເອົາແຕ່ແບບກ້ວຍສຸກຍາມໃດແຫຼະ ເຮັດຍາມນັ້ນ. ເອົາໄວ້ໃນເປົາ ເຫັນໝາກກ້ວຍເຮີມ ແລ້ວກໍໄປຫາຄົນໃຫ້ໄປຊ່ວຍວຽກຢູ່ເຮືອນເຂົາ ແລ້ວກໍເຂົາໄປຕຽນທາງເຈົ້າບ່າວວ່າຊິເຮັດດອງ ໃຫ້ເຂົາກຽມ. ອັນນີ້ກໍເປັນຮີດເປັນຄອງອີກແບບໜຶ່ງທີ່ວ່າເຮົາກໍ ຄັນບໍ່ມີໝາກກ້ວຍກໍເຮັດບໍ່ໄດ້ເນາະ. ໃຊ່ຄ່ະ. ສະນັ້ນຄືນ້ອງວ່າກ້ວຍນີ້ສາມສີ່ເປົາພຸ້ນເນາະ. ແມ່ນ. ລັກສະນະປະມານຫ້າເຄືອເນາະ. ຄັນມີຫຼາຍກໍຮອດສາມສີ່ເປົາ ຄັນວ່າບໍ່ມີໝາກກ້ວຍກໍສອງເປົາກໍໄດ້. ເຮັດໄດ້ບັດຮອດມື້ດອງນະ. ຫຼັງຈາກມັນສຸກແລ້ວເຮັດແນວໃດ? ໃຫ້ແຂກກິນ. ໃຫ້ແຂກກິນ ຈຳຮີດແດ່ ແລ້ວກໍໃຫ້ແຂກກິນ. ເຄີຍມາເນາະ ເຄີຍມາ. ເຄີຍບໍ່ ຍໍໃຫ້ເຖົ້າໃຫ້ແກ່ນະ? ແມ່ນ. ເພາະວ່າອ້າຍເຫັນຊຸດນັ້ນ ເຂົາເຈົ້າຍໍເຂົ້າຕົ້ມບໍ່ ບັກກ້ວຍໃຫ້ ທາງຝັ່ງເຂີຍເປັນຄົນຍໍ. ຕອນທຳອິດ ສົມມຸດມື້ນີ້ເຂີຍຊິມາ ທາງເຈົ້າບ່າວຫັ້ນຊິມາເຮືອນເຈົ້າສາວ ແລ້ວກະພໍ່ແມ່ທາງເຈົ້າສາວຫັ້ນເອົາໄວ້ກ້ວຍບ່ອນເຂົາເຮັດ ອີຫຍັງເຂົາເອີ້ນນະ ຕ້ອນຮັບເຂີຍ. ບ່ອນອັນ ບ່ອນພາມຫັ້ນບໍ່? ແມ່ນ ບ່ອນພາມ ເຂົາເຮັດອັນນັ້ນກໍເອົາໄວ້. ບາງເທື່ອກະເຂົ້າຕົ້ມສອງກະສອບເນາະ ແລ້ວກະກ້ວຍສອງກະສອບຄືກັນ ຄືໃສ່ ແລ້ວໄວ້ໃຫ້ເຂົາຮັບເອງ ເຂີຍເຂົາ ແລ້ວກະທາງເຮົາ ເຮົາກໍຮັບເອງ ແຂກເຮົາ ແບບນັ້ນ. ສ່ວນຫຼາຍເອົາຂອງຫວານຮັບກັນເນາະ. ເປັດໄກ່ ໝູ່ມາເປັດໄກ່ນີ້ກໍຫຼາຍເນາະ. ໄກ່ເນາະ. ມື້ໃດຊັ້ນເຂົາມາສົ່ງອາຫານນັ້ນ ທາງເຂີຍເຂົາມາສົ່ງແບບເປັນເປັດເປັນໄກ່ເປັນງົວ? ສົມມຸດມື້ນີ້ເຂົາຕົ້ມເຂົ້າຕົ້ມ ແລ້ວມື້ນີ້ເຂົາໄປສົ່ງ ມື້ອື່ນເຂົາໄປ. ໂອ້ ທາງເຈົ້າສາວອອກຫຍັງແດ່ຊັ້ນ ງານດອງໃຫຍ່ໆ? ຄັນວ່າມີງົວກໍງົວ ມີໝູກໍໝູເນາະ ເຂົາຮັບເຂີຍ. ແຕ່ສ່ວນຫຼາຍມີແຕ່ໝູແຫຼະເຂົາຮັບເຂີຍ ບໍ່ມີງົວເດ້. ຄ້າຍໆກັນພີ່ນ້ອງເອີຍ. ສະແດງວ່າທາງເຈົ້າບ່າວກັບເຈົ້າສາວນີ້ ຜູ້ໃດເສຍຫຼາຍກວ່າກັນ? ເຈົ້າບ່າວເອີຍ. ເຈົ້າບ່າວເສຍຫຼາຍ. ກະສ່ຳກັນຫັ້ນແຫຼະ ເບິ່ງຄືສ່ຳໆພໍໆກັນຫັ້ນແຫຼະ ແບບ ຄັນທາງເຈົ້າບ່າວບໍ່ມີ ກໍທາງເຈົ້າສາວມີ ກໍເຈົ້າສາວໄດ້ເສຍຫຼາຍເນາະ. ແມ່ນ. ໂອ້ ພີ່ນ້ອງເອີຍ. ພໍໆແລ້ວ ເຈົ້າບ່າວກໍເສຍຫຼາຍ ເຈົ້າສາວກໍເສຍຫຼາຍຄືກັນ. ຊ່ອຍໆກັນວ່າຊິຊະເນາະ. ບັດຄ່າດອງເດ້ຊະ ເຈົ້າຜູ້ສາວບໍ່ໄດ້ຊ່ອຍບໍ່? ທັງບໍ່ໄດ້ຊ່ອຍເນາະ. ມັນຊ່ວຍບໍ່ໄດ້ເນາະ ມັນເປັນເຫດ ໄດ້ເງິນຄ່າດອງຫັ້ນແຫຼະ ຈັ່ງໄດ້ເຮັດດອງເນາະ. ໂອ້ ສະແດງວ່າເງິນຄ່າດອງຕ້ອງໄດ້ມອບກ່ອນງານດອງ. ແມ່ນ. ມອບກ່ອນ. ຄັນບໍ່ມີນັ້ນກະເຮັດບໍ່ໄດ້. ເອີ ລັກສະນະວ່າເອົາເງິນຄ່ານັ້ນໄປມອບກ່ອນ ແມ່ນ ຈະມາເຮັດ. ບາງເທື່ອຄ່າດອງ 20 ລ້ານກໍໃຫ້ 10 ລ້ານກ່ອນ 10 ລ້ານໃຫ້ຕາມຫຼັງອີກເນາະ. 10 ລ້ານແລ້ວເອົາມາໃຫ້ຕອນມາແຕ່ງ ຕອນເຮັດດອງ ແມ່ນ ຕອນໄປສົ່ງນາງຫັ້ນ ຕ້ອງໃຫ້ກ່ອນ 10 ລ້ານ. ຄັນຄືເຮືອນຜູ້ຮັ່ງມີກໍບໍ່ມີເງິນຄ່າດອງກໍໄດ້ເນາະ ເຂົາເຮັດເຂົາມີແລ້ວເງິນ. ບັດຄືເຮົາບັດ ເຮົາກໍເວົ້າກັນມອບເງິນຄ່າດອງໄດ້ຄືກັນ ຕອນມື້ຂໍເລີຍເດ້ ມອບເງິນຄ່າດອງຄືກັນແຫຼະທາງເຮົາກໍ. ສົມມຸດວ່າມື້ອື່ນເຂົາແຕ່ງ ມື້ນີ້ເຂົາຂໍແລ້ວມອບມື້ນີ້ ເຮົາຂໍມອບແລ້ວກໍຈະໄປເຮັດ ໃຫ້ເຂົາເຮັດເລີຍ. ໂອ້ ພີ່ນ້ອງເອີຍ ເອົາ ສຶກສາຮີດຄອງປະເພນີໄປນຳກັນ ກໍຖືວ່າຊິວ່າຍາກກໍບໍ່ຍາກ ຊິວ່າງ່າຍກໍບໍ່ງ່າຍ. ຢາກຄ້າຍໆຄືກັນແຫຼະ ແຕ່ວ່າທາງເຂົາເຈົ້ານີ້ຢາກຍາກກວ່າໜ້ອຍໜຶ່ງ. ຄືຮີດ ຮີດເຂົາໄປຕ້ອງ ຮີດຫຼາຍ ຮີດຫຼາຍ. ແມ່ນ. ຕ້ອງໃນລະອຽດ ຄັນຜິດຮີດນີ້ຍາກເດ້ເນາະ. ຍາກ ຜິດຮີດກະ ມີບໍ່ທີ່ວ່າເຂົາແຕ່ງງານກັນແລ້ວ ຜູ້ທີ່ເຂົາຜິດຮີດຜິດຫຍັງຫັ້ນນະ ມາແກ້ຮີດບໍ່ໄດ້ ເຮັດຈັ່ງໃດ? ຫຼາຍ ມີຫຼາຍ. ເຈັບເປັນບໍ່ ຫຼືວ່າຕ້ອງໄດ້ຍົກເລີກແຕ່ງງານກ່ອນ? ຍົກເລີກບໍ່ໄດ້ ຍົກເລີກບໍ່ໄດ້ ແຕ່ວ່າເຂົາກະເຈັບເປັນ ແລ້ວກະບາງເທື່ອກະທາງເຈົ້າສາວ ທາງເຈົ້າສາວບາງເທື່ອກະໄຫ້ເນາະ ຄືຕອນນັ້ນຂ້ອຍເຫັນສາວຫຍັງ ໂອ້ ແບບຮີດບໍ່ຕົກກັນນະເນາະ. ແມ່ນ ລາວເອົາຜົວ ແລ້ວກະທາງເຮືອນເຈົ້າບ່າວລາວຫັ້ນບໍ່ໄດ້ແຈ້ງ ແບບພໍ່ຂອງເຈົ້າບ່າວລາວເສຍແລ້ວ ລາວບໍ່ໄດ້ແຈ້ງ ບໍ່ໄດ້ຈ້ຳບອກ ແມ່ນ ເຖົ້າແກ່. ບັດມາຮອດເຮືອນເຈົ້າສາວ ແລ້ວກະເຈົ້າສາວຫັ້ນແບບຜີເຂົ້າອີ່ຫຍັງບໍ່ຮູ້ ແລ້ວ ແມ່ນໆໆ ລາວເລີຍໄຫ້. ໂອ້ ເຮີດ ເຂົາເຈົ້າຊື້ ແມ່ນ ຊື້ເຄື່ອງບໍ່? ແມ່ນຫຍັງເຮີດ? ເຮີດ ເຮີດແມ່ນຢາສູບ ເປັນຕົວສີຟ້າຮະ ຄົນທວນ ແມ່ນຫຍັງຢາສູບ ເຂົາວ່າຫຍັງຢາສູບ? ແມ່ນເຮີດຕົວນັ້ນບໍ່? ເຂົາຈະໜີ ຕົວນີ້ຢາສູບ ອັນນັ້ນນະ ຊອງເທົ່າໃດນີ້? ພາສາຊຸມນ້ອງວ່າເຮີດ. 10 ພັນ. ຄືທ່ອນໃຫຍ່ໃບໃຫຍ່ອີ່ຫຼີວະ. ນີ້ເງິນເຕັມກະເປົາ. ຢາສູບ ມັນໄດ້ພໍໄດ້ຂາຍແລ້ວກໍພີ່ນ້ອງ. ໂອ້ ຂາຍເຄື່ອງ ເບຍກໍຍັງແກັດໜຶ່ງມາ ມື້ນັ້ນສອງແກັດ ສາມແກັດ ຍັງແກັດໜຶ່ງ. ກາງຄືນກໍເຂົາມາກິນບໍ່ ໜຶ່ງນີ້ມາຂາຍ ໄດ້ຂາຍບໍ່ກາງຄືນກໍ? ຄັນເຂົາມາກິນ ເຂົານັ່ງ ເງິນຫຼາຍເດ້ພີ່ນ້ອງເອີຍ ແມ່ຄ້າ ເງິນຫຼາຍເດ້ພຸ້ນ ຊື້ໃບດຽວນີ້ຖືວ່າໃຫ້ຫຼາຍໃບເລີຍ. ໂອ້ ພີ່ນ້ອງ ຊອງເທົ່າໃດ? 10 ພັນ. ແມ່ນ. ກໍບໍ່ໄດ້ແພງເນາະ. ຖືວ່າຄລິບນີ້ກະຖາມເລື່ອງຮີດເລື່ອງຄອງພີ່ນ້ອງ ອີກຢ່າງກະພໍດີນ້ອງໆມາຄົບກັນ ນ້ອງໝຶກຜູ້ໄປເຮັດວຽກກັບມາແລ້ວພີ່ນ້ອງເອີຍ ໄດ້ແຕ່ 9 ມື້ເພິ່ນວ່າ ໄປໜ້ອຍດຽວ ມາຖາມນ້ອງຊຸດກ່ອນນັ້ນແຫຼະ ໄປໜ້ອຍດຽວກໍມາພີ່ນ້ອງ. ມື້ນີ້ຢູ່ແຕ່ນ້ອງສອງຄົນມື້ນີ້ເນາະ ສະອັນກັບນ້ອງນ້ອຍເພິ່ນໄປເຮັດວຽກ ໄປໄຮ່ ບໍ່ຮູ້ຄືກັນເນາະ. ເອົາ ບໍ່ໄດ້ແຊັດຫາກັນບໍ່ ຊັ້ນເປັນໝູ່ເປັນຄູ່ກັນ? ບໍ່. ໂອ້ ຄັນຍາມມີວຽກແລ້ວຈັ່ງໂທຫາກັນ. ແບບວ່າສະອັນລາວບໍ່ມີເນັດ ຢາກແຊັດແບບ ສະແດງວ່າລາວນີ້ໄປລ້ຽງງົວລ້ຽງຄວາຍຕະຫຼອດ. ລ້ຽງຄວາຍ ຖ້າວ່າຢາກອັນນີ້ກໍມີແຕ່ໄປນຳເອົາຢູ່ເຮືອນບໍ່? ບາງເທື່ອກະຊິອັນນັ້ນແຊັດ ລາວກໍບໍ່ມີເນັດເນາະ ຄັນວ່າຢາກໄດ້ຫຍັງ ຢາກສົ່ງສຽງພັດບໍ່ໄດ້ ພິມໄປພັດບໍ່ຈັກ. ເອົ້າ ຕອນນັ້ນເດ້ ຂຽນກໍບໍ່ໄດ້ ແຊັດໃນກຸ່ມເນາະ ລາວມີແຕ່ຍົກໂປ້ ເພາະວ່າລາວບໍ່ຮູ້ໜັງສື ຍົກໂປ້ຕະຫຼອດ ຈັກໝູ່ຊວນໄປໃສ ບໍ່ເຂົ້າໃຈ ມີແຕ່ສົ່ງສຽງໄປ. ຕອນເຊົ້າຂ້ອຍຖາມວ່າ ເຈົ້າໄປໃສ ລາວວ່າຊິອອກໄຮ່ ເອົ້າ ເຈົ້າບໍ່ເຫັນວ່າ ອັນນັ້ນ ຈຸບ່າວໄກ່ບໍ່ ວ່າຊິມາຖ່າຍຄລິບ ລາວວ່າບໍ່ຮູ້. ເພາະອ້າຍກໍບໍ່ໄດ້ແຊັດຫາລາວ ລາວບໍ່ມີເນັດເດ້ ແຊັດໄປກໍຕ້ອງໄດ້ສົ່ງສຽງພີ່ນ້ອງ ຫຼືໂທ ມີແຕ່ໂທບອກເອົາ ຢູ່ເຮືອນເດີນ້ອງເດີວ່າ. ຊິໄປຫາເດີ. ຄັນວ່າພິມນີ້ກໍບໍ່ໄດ້. ຖືວ່າຄລິບນີ້ປິດໄປຊ່ຳນີ້ກ່ອນເດີພີ່ນ້ອງ ຊິນັ່ງຫຼິ້ນນັ່ງຫົວກັບນ້ອງໆກ່ອນ ບາງເທື່ອກະຕົ້ມໝາກຕົ້ມໝີ່ຕາມພາສາເຮົາແຫຼະພີ່ນ້ອງເອີຍ ມີແຕ່ກິນກັບກິນຄືເພິ່ນວ່າ ນັ່ງຫຼິ້ນນັ່ງຫົວກະຊິໄລຟ໌ສົດໄດ້ຫຍັງເນາະ ເວົ້າໄທເນາະ. ແມ່ນ ໆ ມີໂອກາດມີສັນຍານພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ້ກັນໃໝ່ເທື່ອໜ້າ ບາຍແດ່ ບາຍບາຍ.